ວຽກຮຽບຮ້ອຍ ແລ້ວກໍເມືອເຮືອນອາບນ້ຳແຕ່ງຕົວ ແລ້ວກໍກັບມາໃໝ່ພີ່ນ້ອງ ມາໃສ່ບາດຕອນເຊົ້າ. ເປັນການເບິ່ງໝໍລຳເລື່ອງຄັ້ງທຳອິດທີ່ເບິ່ງຕະຫຼອດສອດແຈ້ງ ແບບບໍ່ໄດ້ນອນເລີຍພີ່ນ້ອງ ແບບບໍ່ມີໂອກາດໄດ້ງ່ວງນອນເລີຍນະ ເພາະວ່າມັນຕະຫຼົກດີເນາະ ມື້ຄືນນີ້ມັກແຮງ ເບິ່ງສອດແຈ້ງເຊົ້າແລ້ວ ແລ້ວກໍເມືອເຮືອນອາບນ້ຳແຕ່ງໂຕກັບມາວັດໃໝ່ພີ່ນ້ອງ ມາໃສ່ບາດເດ້ມື້ນີ້ຫັ້ນນະ ເຊິ່ງມື້ນີ້ກໍດີໃຈຢ່າງແຮງວ່າ ຊິໄດ້ເຈີພະອາຈານນັນທະກອນ ເຊິ່ງພະອາຈານນັນທະກອນລະແມ່ນທິບນະ ຕິດຕາມເພິ່ນໃນເຟສດົນມາແລ້ວພີ່ນ້ອງ ຫຼາຍປີແລ້ວ ຕັ້ງແຕ່ທີ່ໄດ້ຟັງເພິ່ນເທດ ຕັ້ງແຕ່ຕອນທີ່ FC ໃຫ້ທິບຕິດຕໍ່ຫາພຸ້ນນະ ລະທິບກໍຕິດຕາມມາເລີຍພີ່ນ້ອງ ລະກໍບໍ່ຄິດເລີຍໄດ໋ວ່າເພິ່ນຊິມາຮອດບ້ານໂນນຄູ ຫຼືວ່າຊິມາງານຢູ່ນີ້ຫັ້ນນະ ທິບແບບບໍ່ໄດ້ຕັ້ງຕົວ ບໍ່ໄດ້ຕັ້ງໃຈ ບໍ່ໄດ້ຮູ້ມາກ່ອນເລີຍນະພີ່ນ້ອງ ກໍເລີຍແບບດີໃຈແຮງ ລະກໍຢາກເຈີເພິ່ນ ເພາະວ່າແຕ່ກ່ອນຫັ້ນນະ ເຄີຍໂອນເງິນໄປຮ່ວມທຳບຸນນຳເພິ່ນເທື່ອໜຶ່ງ FC ຝາກໂອນຫັ້ນນະພີ່ນ້ອງ ເພິ່ນກໍຢູ່ເມກາໄດ໋ ແຕ່ວ່າທິບກໍບໍ່ຍອມແພ້ນະ ໃຫ້ FC ຢູ່ເມກາໂອນໄປຫັ້ນນະ ແຕ່ວ່າບໍ່ຮູ້ວ່າເພິ່ນຊິຈື່ທິບໄດ້ຫຼືບໍ່ເນາະ ກໍເລີຍວ່າຖ້າເຈີເພິ່ນດຽວຊິໄປແນະນຳໂຕ. ຕອນນີ້ມາຮອດວັດແລ້ວ ເພິ່ນກໍໃຫ້ໃສ່ບາດກ່ອນພີ່ນ້ອງ ເພື່ອບໍ່ເປັນການຊັກຊ້າ ເພາະວ່າຕອນທີ່ວ່າເຮັດພິທີແລ້ວມາໃສ່ບາດນະ ຄ່ອນຂ້າງວ່າສັບສົນ ແລ້ວກະເພື່ອຊິແລ້ວນະພີ່ນ້ອງ ເພິ່ນກໍເລີຍວ່າໃຫ້ໃສ່ບາດກ່ອນ ແລ້ວກະຈຶ່ງຖວາຍທານຢາດນ້ຳທີຫຼັງ. ຄັນຢາກເຫັນຜູ້ສາວລາວງາມນີ້ ຕ້ອງເບິ່ງຕອນລົງວັດກັບຕອນໄປງານດອງເດີພີ່ນ້ອງ ຮັບຮອງງາມທຸກຄົນແນ່ນອນ ເພາະວ່າຈະເປັນຕອນທີ່ເພິ່ນແຕ່ງໂຕ. ມາຮອດວັດແລ້ວ ທິບກະແນມຫາພະອາຈານນັນທະກອນເດ້ ຄືວ່າບໍ່ເຫັນ ຫຼືວ່າຫຼາຍບໍ່ ໄປເບິ່ງຂ້າງນັ້ນຂ້າງນີ້ກໍບໍ່ເຫັນຫັ້ນນະ ກໍເລີຍວ່າໄປຖາມນາຍບ້ານວ່າ ພະອາຈານນັນທະກອນນະ ເພິ່ນກັບລະບໍ່ ຄືວ່າບໍ່ເຫັນ ເພິ່ນວ່າເພິ່ນບໍ່ທັນໄດ້ມາຈາກທີ່ພັກ ເພາະວ່າພະອາຈານນະໄປນອນທີ່ພັກເດ້ ລະກະຍາດໂຍມນຳ ເພິ່ນຕ້ອງໄດ້ມາພ້ອມກັບໂຍມ. ທິບນະຕື່ນເຕັ້ນ ຕື່ນເຕັ້ນທີ່ຈະໄດ້ເຫັນເພິ່ນ ບໍ່ໄດ້ຄິດເຖິງວ່າຮູບຮ່າງໜ້າຕາ ຫຼືວ່າລັກສະນະຊິເປັນແນວໃດ ແຕ່ວ່າຄົນທີ່ເຮົາຕິດຕາມນະພີ່ນ້ອງ ເຮົາກໍຢາກເຫັນຕົວຈິງ. ແລ້ວຕອນທີ່ FC ຊິເຈີທິບນະ FC ກໍຕື່ນເຕັ້ນຢູ່ບໍ່ພີ່ນ້ອງ? ທິບຄືຕື່ນເຕັ້ນ. ບຸນຫຼາຍສາຍຍາວຈຶ່ງໄດ້ມາເຈີກັນ ບໍ່ວ່າຈະຢູ່ແຫ່ງຫົນໃດ ຖ້າມີບຸນເຖິງກັນ ສຸດທ້າຍກໍໄດ້ມາເຈີກັນ ບໍ່ວ່າຈະຢູ່ໃນລັກສະນະຮູບແບບໃດເນາະພີ່ນ້ອງ. ເຂົາວ່າຖ້າຄົນບໍ່ມີວາສະໜາຕໍ່ກັນ ແມ້ແຕ່ວ່າຢູ່ຂ້າງບ້ານກໍຍັງບໍ່ຮູ້ຈັກກັນກໍມີ. ບຸນຄັ້ງນີ້ກໍຖືວ່າເປັນບຸນຜ້າປ່າມະຫາສາມັກຄີ ລວມທັງເມືອງນອກ ເມືອງໄທ ແລ້ວກໍເມືອງລາວພ້ອມ. ໂອ້ ພີ່ນ້ອງຝັ່ງໄທກໍມາຫຼາຍໆ ພີ່ນ້ອງ ບໍ່ວ່າຈະມາຈາກໄຊຍະພູມ, ສະລະບູລີ, ສະພານຍາວ ແລະກະຮ້ອຍເອັດ ເຊິ່ງນຳໜ້າພາທາງມາໃນຄັ້ງນີ້ ກໍໂດຍພະອາຈານນັນທະກອນຈາກເມກາ ມີທັງແມ່ຊີພ້ອມໄດ໋ພີ່ນ້ອງ ທີ່ວ່າມາຈາກຝັ່ງໄທ. ອີກທົ່ວທຸກມຸມໂລກ ບໍ່ວ່າຈະຝັ່ງອາເມລິກາແດ່ ຈາກຝັ່ງປະເທດລາວ ໂດຍສະເພາະຍາດໂຍມພິເສດຈາກຝັ່ງເມືອງໄທ ທີ່ລວບລວມຈະຕຸປັດໄຈ ໄດ້ມາທອດຖວາຍຜ້າປ່າ ເພື່ອສົມທົບທຶນສ້າງປະຕິມາ ບູລະນະສ້າງສາວັດວາອາຮາມທີ່ວັດບ້ານໂນນຄູ ເມືອງຊົນບູລີ ແຂວງສະຫວັນນະເຂດ ຫຼືສະຖານທີ່ແຫ່ງນີ້. ເຮົາຂໍສະຫຼຸບຍອດຜ້າປ່າທັງໝົດທີ່ຍາດໂຍມໄດ້ໂມທະນາມາ ຈະມາປ່ຽນເປັນເງິນບາດທັງໝົດເນາະ ໄດ້ 157,499 ບາດ ແລ້ວກໍມີເງິນກີບນະ ມື້ເຊົ້າເນາະ ເງິນກີບນີ້ໄດ້ 590,000 ກີບເດີ ເພາະວ່າຍາດໂຍມຈາກຝັ່ງໄທໂມທະນາເປັນເງິນກີບມາ ເປັນເງິນບາດມາ. ອັນນີ້ຄືຍອດຜ້າປ່າເນາະ ແລ້ວກະເປັນຕົວແທນກໍຄືຄຸນແມ່ຈຳນຽນຈາກສະລະບູລີ ຫຼືວ່າຄຸນແມ່ຈຳນຽນ ບຸນເພັງ ປະທານຜ້າປ່າຈາກຈັງຫວັດສະລະບູລີ ຈະເປັນຕົວແທນຖວາຍຜ້າປ່າ ເປັນຕົວແທນຜ້າປ່າ ແລ້ວກະມີຄຸນໂຍມອມອນເນາະ ສະໝອນ ສະໝອນ ຂໍໂທດວ່າໂຍມແມ່ອອກຕຸນຈາກຈັງຫວັດໄຊຍະພູມ ເປັນປະທານນຳພາຍາດຕິທຳທາງໄຊຍະພູມ ແລ້ວກະມີສັດທາຂອງໂຍມແມ່ໜູກາ ໂຍມແມ່ສົມນຶກ ຈາກຈັງຫວັດຮ້ອຍເອັດ ເປັນປະທານ ແລ້ວກະມີໂຍມແມ່ຊີສຸທັດ ຊາສະຫງວນ ຈາກສະໝຸດສາຄອນ ເປັນປະທານນຳມາໃນມື້ນີ້. ຖືວ່າຍາດໂຍມປະທານລວມແລ້ວປະມານ 100 ກວ່າທ່ານ ແຕ່ວ່າບໍ່ສາມາດທະລອດໄດ້ ທີ່ຈະສົ່ງປັດໄຈມາ ມາຮ່ວມເຈົ້າພາບທັງໝົດ ອາຈານໃນນາມເປັນຜູ້ນຳພາທອດຜ້າປ່າໃນມື້ນີ້ເນາະ ສິ່ງໃດຂາດຕົກບົກຜ່ອງ ຫຼືວ່າສິ່ງໃດຫາກ ອົກໃຈຍາດໂຍມ ໂດຍສະເພາະຍາດໂຍມຜູ້ເດີນທາງມາຮ່ວມຈາກປະເທດໄທ ທາງພະອາຈານເອງຂໍປະທານອະໄພເດີ ບໍ່ວ່າຊິເປັນການຕ້ອນຮັບ ທີ່ພັກພາອາໄສ ຫຼືວ່າສິ່ງໃດກໍແລ້ວແຕ່ທີ່ຂາດຕົກບົກຜ່ອງ ຄືວ່າເປັນບ້ານທີ່ເມືອງນອກເນາະ ແນວໃດເຮົາກໍຊ່ອຍເຫຼືອກັນໄປເນາະ. ເພາະສະນັ້ນແລ້ວ ຄວາມນ້ຳຈິດນ້ຳໃຈຈາກພໍ່ແມ່ພີ່ນ້ອງທັງຝັ່ງໄທ ຝັ່ງລາວ ຝັ່ງອາເມລິກາ ປະຊາສຳພັນອີກເທື່ອໜຶ່ງໄດ້ 157,499 ບາດເນາະ 499 ບາດເດີ. ອັນນີ້ເປັນເລກມະຫາມົງຄຸນ ທັງທ້າຍດ້ວຍ 99. ເອົາ ຕໍ່ໄປໃຫ້ໂຍມແມ່ຈຳນຽງເປັນປະທານມາຖວາຍຕົນກ່ອນເນາະ ເປັນຖວາຍຫຼວງພໍ່. ຍົກມືນຳກັນເດີ ສາທຸ ສາທຸ. ເອົາ ຕໍ່ໄປແມ່ນ ອັນນີ້ໃຫ້ເພິ່ນແຈກສານຕັດຕົກເທົ່ານັ້ນເນາະ ມີຈຳນວນຜ້າຈີວອນ ຫຼືວ່າຜ້າສະມົງເນາະ ຈຳນວນ 20 ຊຸດ ຫຼືວ່າ 20 ຊຸດ ຄົບດ້ວຍຈະຕຸປັດໄຈ ໃຫ້ເພິ່ນແຈກແບ່ງກັນເອງ. ແລ້ວກໍຕໍ່ໄປເປັນປະທານຈາກໂຍມແມ່ອອກຕຸນມາສະໝັກກ່ອນ ເປັນແທນຈາກສາຍຈັງຫວັດໄຊຍະພູມເນາະ ກໍຖວາຍເປັນຕົວແທນໃນນາມຍາດຕິທຳທຸກທ່ານ ສາທຸ. ເອົາ ຕໍ່ໄປຍາດໂຍມຈາກຮ້ອຍເອັດເດີ ຈາກຮ້ອຍເອັດ ໃຜເປັນຕົວແທນ ຍາດໂຍມຈາກຮ້ອຍເອັດ ນຳພາໂດຍແມ່ສຸກນຶກ ແລະ ໂຍມແມ່ສົງການເນາະ. ອັນນີ້ຄືສັດທາຈາກຝັ່ງເມືອງໄທເດີ ອະນຸໂມທະນາສາທຸນຳກັນ ສາທຸ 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 ອະນຸໂມທາມິ. ຕໍ່ໄປເປັນອັນນີ້ຄືຈະຕຸປັດໄຈທີ່ລວບລວມທັງໝົດທີ່ໄດ້ປະຊາສຳພັນໃຫ້ຍາດໂຍມໄດ້ຮັບຮູ້ຮັບຊາບ. ເງິນສ່ວນນີ້ ທີ່ວ່າຈະຕຸປັດໄຈກອງຜ້າປ່າສ່ວນນີ້ ແມ່ນຈະໄດ້ມອບເທດຖວາຍໃຫ້ກັບຫຼວງພໍ່ອະນຸສິດ ເພື່ອຈະໄດ້ນຳພາອອກຕົນຍາດໂຍມສ້າງສາວັດວາອາຮາມແຫ່ງນີ້ໃຫ້ມີຄວາມຈະເລີນຮຸ່ງເຮືອງໄປຂ້າງໜ້າ ກໍຄືລວບລວມຈະຕຸປັດໄຈໄດ້ທັງໝົດ 157,499 ບາດເດີ. ເອົາ ສາທຸ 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 ອະນຸໂມທາມິ. ຫຼືວ່າຍາດໂຍມຢາກຕໍ່ຍອດບໍ່? ຜູ້ໃດຢາກຕໍ່ຍອດ ຢາກເພີ່ມເສີມບາລະມີ ຕາມກຳລັງສັດທາ ມາຕໍ່ຍອດໄດ້ເດີ ມາຕໍ່ຍອດ. ເອົາ ສາທຸ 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 ອະນຸໂມທາມິ. ໃຫ້ພໍ່ແມ່ພີ່ນ້ອງຍາດໂຍມມາຮ່ວມກອງຜ້າປ່າໃນມື້ນີ້ ໂອ້ ໄດ້ໂຍມແມ່ຊີສຸທັດ ຊາດສະຫງວນ ເພິ່ນມາຕໍ່ຍອດອີກ 500 ບາດ ສາທຸ. ໂອ້ ໂຍມແມ່ສົງການ ຈາກຈັງຫວັດຮ້ອຍເອັດ ມາຕໍ່ຍອດອີກ 1000 ບາດ ສາທຸ. ບຸນຄ້ຳບຸນຊູເດີໂຍມແມ່ເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ສຸຂີສຸຂັງພະລັງ ໝັ້ນຍືນ ໝັ້ນຍືນຕະຫຼອດໄປເດີໂຍມແມ່ເດີ. ໂອ້ ໄດ້ພະອາຈານມາຕໍ່ຍອດອີກ ຈຳນວນເທົ່າໃດຂະນ້ອຍ? 500 ບາດ. ພະອາຈານໄຊຍະແສນ ຈາກແຂວງຈຳປາສັກ ວັດພູສະເຫຼົາ ເມືອງປາກເຊ ຫຼືວ່ານະຄອນປາກເຊ ເພິ່ນມາຕໍ່ຍອດອີກ 500 ບາດ. ຂໍອະນຸໂມທະນາສາທຸນຳພະອາຈານ ຂໍໃຫ້ຮຸ່ງເຮືອງໃນພຸດທະສາສະໜາ ເປັນຮົ່ມໂພຮົ່ມໄຊ ເປັນເນື້ອນາບຸນຂອງຕົນຍາດໂຍມສືບຕໍ່ໄປເດີເດີ. ເອົາ ມີຜູ້ໃດຢາກຕໍ່ຍອດອີກບໍ່? ໂຍມພໍ່ເພັດຢູ່ໃສ ຂຶ້ນມາຫາພະອາຈານແດ່ ເພິ່ນກໍເດີນທາງມາຈາກສະຫະລັດອາເມລິກາ. ອັນນີ້ໂຍມແມ່ສົມນຶກ ລະອໍ ຫຼືວ່າໂຍມແມ່ອຳພອນ ລະອໍ ຈາກຈັງຫວັດຮ້ອຍເອັດ ມາຕໍ່ຍອດອີກ 100 ບາດ. ຂໍໃຫ້ບຸນຄ້ຳບຸນຊູ ຢູ່ດີມີແຮງ ເຂັ້ມແຂງປອດໄພ ສຸກກາຍສະບາຍໃຈ ໝັ້ນຍືນ ໝັ້ນຍືນເດີ. ໄປໃສລະໂຍມພໍ່ເພັດ ຂຶ້ນມາຫາພະອາຈານແດ່. ເອົາຕົ້ນຜ້າປ່າມາທອດຖວາຍລວມພະອາຈານໃນມື້ນີ້ ກໍຂໍໃຫ້ບຸນຄ້ຳບຸນຊູ ພະອາຈານກຳລັງແນະນຳຄະນະກຳມະການວັດທີ່ວ່າພະອາຈານຢູ່ ເພິ່ນໃສ່ເສື້ອຂາວປິ່ນຫຼັງມານີ້ແຫຼະພີ່ນ້ອງ ເນາະ. ກໍຖືວ່າເປັນຍາດຕິທຳ ທຳບຸນຮ່ວມສ້າງ ຕັກບາດຮ່ວມຂັນ ສ້າງບຸນຍາບາລະມີຮ່ວມກັນ ເຖິງຈະຢູ່ໄກແສນໄກ ກໍໄດ້ມາຮ່ວມກັນ ບຸນຫຼາຍສາຍຍາວ ຢູ່ວັດວາອາຮາມ ກໍໂຍມພໍ່ນີ້ແຫຼະ ເປັນຜູ້ອຸປະຖຳ ອຸປະຖຳທຸກຢ່າງ ຊ່ວຍເຫຼືອຈະຕຸປັດໄຈ ແຮງກາຍແຮງໃຈ ທຸກຢ່າງ ຕ້ອງການຄວາມຊ່ວຍເຫຼືອນີ້ ຄືໂຍມພໍ່ຄຳເພັດ ສຸພົນພັກດີເນາະ ເດີນທາງມາຈາກສະຫະລັດອາເມລິກາຄືກັນ ແຕ່ວ່າເພິ່ນມາສຳນັກພັກພິງຢູ່ທີ່ບ້ານສະເກັດເໜືອ ກໍຈຳເພາະເນາະ ທິບນະກໍແປກໃຈຂະໜາດເລີຍໄດ໋ພີ່ນ້ອງ ວ່າພະອາຈານນັນທະກອນເພິ່ນຢູ່ເມການະ ແລະເພິ່ນກໍເປັນຄົນແຂວງຈຳປາສັກຫັ້ນນະພີ່ນ້ອງ ແຕ່ວ່າເພິ່ນເດີນທາງມາຮ່ວມງານໃນຄັ້ງນີ້ໄດ້ຈັ່ງໃດຫັ້ນນະ ຫຼືວ່າເພິ່ນມາກັບຍາດໂຍມທີ່ເດີນທາງມາຈາກເມກາບໍຫັ້ນນະ ເພາະວ່າທາງເມກາເພິ່ນເປັນເຈົ້າພາບໃນງານບຸນຜ້າປ່າໃນຄັ້ງນີ້ເດ້ພີ່ນ້ອງ. ແຕ່ວ່າທີ່ຈິງແລ້ວບໍ່ແມ່ນພີ່ນ້ອງ ເພິ່ນມານຳເຈົ້າອະທິການວັດ ກໍຄືຍາພໍ່ຕ້ອງ. ແຕ່ກ່ອນນີ້ຍາພໍ່ຕ້ອງນະ ເພິ່ນເຄີຍຫຼິ້ນລຳເລື່ອງພີ່ນ້ອງ ກ່ອນເພິ່ນທີ່ຈະມາບວດຫັ້ນນະ ແລະເອື້ອຍບັງອອນ ຖອນແກ້ວ ຫຼືວ່າຫົວໜ້າວົງໝໍລຳມື້ຄືນນີ້ຫັ້ນນະພີ່ນ້ອງ ເປັນລູກສິດຂອງພະອາຈານອະນຸສິດນີ້ແຫຼະ. ແລະທິບກໍມາຮູ້ພາຍຫຼັງວ່າພະອາຈານອະນຸສິດ ຫຼືວ່າຍາພໍ່ຕ້ອງນີ້ນະ ເພິ່ນແຕ່ງກອນໃຫ້ພະອາຈານນັນທະກອນທີ່ວ່າຢູ່ເມກາແຫຼະ ເຊິ່ງທິບກໍບໍ່ຮູ້ວ່າບົດໃດແດ່ເດີພີ່ນ້ອງ ອັນນີ້ທິບຮູ້ພາຍຫຼັງ ແຕ່ວ່າກໍຍັງບໍ່ໄດ້ຖາມຍາພໍ່ຕ້ອງວ່າເພິ່ນແຕ່ງບົດໃດແດ່. ລວມຍອດຈະຕຸປັດໄຈ ລວມເຖິງມື້ເຊົ້າ ແລ້ວກໍຍາດໂຍມມາຕໍ່ຍອດທັງໝົດ ເປັນເງິນບາດທັງໝົດໄດ້ 165,599 ບາດ. ອັນນີ້ເປັນເງິນບາດເດີ ໄດ້ 165,599 ບາດ. ເພີ່ມອີກເທື່ອໜຶ່ງ 165,599 ບາດ. ອັນນີ້ເປັນເງິນບາດ. ເປັນເງິນກີບໄດ້ 3,469,000 ກີບ. ເປັນເງິນຫຼຽນ ຫຼືວ່າເງິນໂດລາ ໄດ້ 10 ໂດລາ. ອັນນີ້ຄືຈຳນວນຈະຕຸປັດໄຈທີ່ເຮົາຈະໄດ້ມອບເຄນໃຫ້ກັບຄະນະສົງ ແລະກໍພ້ອມດ້ວຍຄະນະຈັດຕັ້ງພາຍໃນບ້ານມູນຄູ ເພື່ອຈະໄດ້ເອົາປັດໄຈສ່ວນນີ້ສ້າງສາວັດວາໃຫ້ຮຸ່ງເຮືອງ. ຂໍໃຫ້ຍາດໂຍມທຸກທ່ານທຸກຄົນຮ່ວມຍິນດີ ແລະອະນຸໂມທະນານຳກັນອີກເທື່ອໜຶ່ງເດີ. ເອົາ ຕັ້ງໃຈປະເຄນນຳກັນ ເອົາ ມອບໃຫ້ເພິ່ນພໍ. ເອົາ ສາທຸ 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 ອະນຸໂມທາມິ. ເອົາ ໂດຍມີຄູບາອາຈານມາເປັນປະມຸກປະທານ ເປັນສັກຂີພະຍານໃຫ້ ພ້ອມດ້ວຍຄະນະຈັດຕັ້ງທຸກພາກສ່ວນ. ຂອບອົກຂອບໃຈອີກເທື່ອໜຶ່ງ. ເອົາ ຕໍ່ໄປກໍແມ່ນພິທີທຳລາບາສີ ຫຼືວ່າຜູກຄໍຕໍ່ແຂນໃຫ້ກັບຄະນະທຸກທ່ານທຸກຄົນເນາະ. ເອົາ ພິທີຕໍ່ໄປກໍມອບໃຫ້ກັບຜູ້ໃດຂໍພອນບໍ? ເຮົາຊິທຳເວລາໜ້ອຍໜຶ່ງ ເນື່ອງຈາກວ່າຄູບາອາຈານກໍມີວຽກມີງານ ຜູ້ເພິ່ນຢາກກັບກ່ອນກໍມີ. ຂໍໂອກາດນຳພໍ່ແມ່ຄູບາອາຈານ ອອກຕົນຍາດໂຍມ. ເອົາ ຕໍ່ໄປຟັງເທດ ອວຍໄຊໃຫ້ພອນໜ້ອຍໜຶ່ງເນາະ. ບັດນີ້ໃນວາລະໂອກາດຂ້າງຕົນນີ້ ຂໍກ່າວຄຳວ່າສະບາຍດີ ຈົ່ງສຸຂີຈະເລີນພອນ ໃຫ້ອ່ອນໄຫວຫົວໃຈທ່ານ. ອາດຕະມາຂໍສົ່ງສຽງສຳນຽງຕາມຂະໜານນາມວ່າເທດແລມາເຜີຍແຜ່ຄຳສອນຂອງພະພຸດທະເຈົ້າເປັນຄູເກົ່າສາສະດາ ມີຄຸນຄ່າຫຼາຍມາກລົ້ນ ຜູ້ຄົນຕ່າງຄອຍສະດັບລໍຮັບເອົາຄວາມດີຈາກໜໍ່ໂພທິຍານເຈົ້າ. ຂາດສຳເນົາທຳນອງ ແລະກະແສສຽງສຳນວນພາກ ຫາກກັ່ນກອງຕ້ອງຖີ່ຖ້ວນ ຂະບວນເບື້ອງນັ້ນມ່ວນໃຈ. ອາດຕະມາພະອາຈານນັນທະນາກອນ ສຸທຳມະໂກສານມາເທດໃຫ້ ໂຍມລໍຮັບສະດັບຟັງ ເພື່ອຮັບເອົາຂອງຂວັນອະພິວັນທະນານ້ອມ ຈັກຊິໂຮມ ຫຼືຕື່ນຝືນຫູຄໍ ຫຼືເຄື່ອງຝືດ ຄັນເນື້ອຫາບໍ່ຖືກຕ້ອງ ຢ່າຂັດຂ້ອງວ່າຄຸນເຄືອງ ບ່ອນໃດອອກນອກເລື່ອງ ເປືອງປວດມັນສະໝອງ ອົດສາລອງຊິມລົດ ໝາກສົ້ມໂອນັ້ນຄົນຕົນ ສາຍນາທີໃສ່ຫຼືຄົນ ບໍ່ປາຫວັງໜີໄກ ທາເທດມື້ນີ້ ມີເນື້ອຫາລ້ວນໆ ຂະບວນຂໍ້ບໍ່ເສື່ອມຄຳ ໃນຄຳເວົ້າສັ້ນໆ ເຂົ້າໃຈງ່າຍ ບໍ່ຫາແປຈາກກະແສສຸນທອນໂພດ ມາຄະຄຸນນຳມາເວົ້າ ເຕືອນສະຕິພວກຊຸມເຈົ້າຍິງຊາຍ ສາວເຖົ້າທັງໂອໂສ ລົງຄຳພາດພັ້ງ ຍັງຊິໄດ້ວ່າສັງຕວງ ຂໍຍັງບໍ່ຖືກບ່ວງ ບໍ່ຮູ້ເມື່ອດອກກຳເວນ ໂອ້ຍ ເຂັນກໍຍັງບໍ່ທັນມາຕຳ ບໍ່ຮູ້ກຳນັ້ນມາຕ້ອງ ຢາກໃຫ້ມອງ ຢາກໃຫ້ເສົ້າ ມາຟັງເອົາຄາຖາດີທີ່ລ້ຳຄ່າ ເທສະນາທີ່ງານນຳ ສັດທາເຈົ້າ ຂໍໃຫ້ຮັບຟັງເດີ້ ສັດທາເອີ ສັດທາເຮົາຜູ້ເພິ່ນມີເງິນທອງຈົນມາກລົ້ນ ຈົນເຫຼືອຖົງແລະລົ້ນໄຖ ບາດຕາຍໄປ ເງິນບາດໜຶ່ງກະບໍ່ໄດ້ ເງິນກີບໜຶ່ງກະບໍ່ໄດ້ ໃຜມາໃຫ້ກະເປົາໄດ້ ເພາະສະນັ້ນໃຫ້ມາວັດດັດໃຈຕົນແດ່ເດີ້ ຢາກພົ້ນໄພສັງຄົມ ອົບຮົມຈິດຫົວໃຈໄວ້ ຊອກຫາແສງໄຟໄຕ້ໃຫ້ແນເປັນທາງທີ່ສະຫວ່າງ ເລີ່ມຕົ້ນຄວນກໍ່ສ້າງຖານໃຈທ່ານໃຫ້ຊື່ຕົງ ເຫັນພະສົງຜູ້ນອບນ້ອມຄາລະວະຈາວານ ນຸຍນປານໄຟທຳມະໄດ້ແຜດເຜົາດອມໃຈທ່ານ ຮູ້ຈັກທານ ຮູ້ຈັກໃຫ້ ວັນຕໍ່ໄປຮູ້ທຸກຢ່າງ ສ້າງພາລະທີ່ແກ່ກ້າ ມາສູ່ຄຳໄດ້ລຳເຢັນ ສົມມະໂນໃນມາດແມງ ຢ່າມົວແຂ່ງແຕ່ສີສັນ ສ້າງສິນທານໄວ້ນັ້ນຄືການທຳບຸນ ເພື່ອຕໍ່ທຸນໃນພາຍຊອຍ ວ່າຊິຄອຍເພມ້າງ ຜູ້ມາລົງໃຫ້ເປັນເດີນ ແມ່ນວ່າສຽມສີຫຽນຈັກພັນເຫຼັ້ມ ຢ່າຫ່ວງເລີຍ ອົງສຳມາໄດ້ກ່າວໄວ້ ຫາກມີວັດປັດຄວາມໝອງຂອງວິໄນ ຄືກົດເກນເຮັດໃຫ້ຫາຍກັງວົນໄດ້ ໃຫ້ມີໃຈໜັກແໜ້ນ ແຂນຫົວໃຈໄວ້ໃຫ້ທ່ຽງ ບໍ່ມີສິ່ງລຳອຽງ ວັດບ່ອນທຳກໍ່ສ້າງ ພະດາໄດ້ສາດສີມາ ອາຮາມຄືບ່ອນຊົນເຊົາຮົ່ມຂອງຈິດໃຈ ຜ່ອງໃສມະນຸດຕັ້ງ ບຸນຊິຍັງເຮົາໄວ້ ບຸນຊິຍັງເຮົາໄວ້ ກຳແພງຕັນກັ້ນຄວາມຊົ່ວ ຫູຕາມຸຍນຸ່ງແຈ້ງ ຄວາມດີເຂົ້າຕອບສະໜອງ ວັດຄືບ່ອນຖືກຕ້ອງ ປ່ອງສີສ່ອງສີສະໄຫວ ໃຈໃຫ້ບໍລິສຸດ ພະພຸດທຳນຳມາປ້ອງ ຈຶ່ງຂໍເຊີນຊາວພີ່ນ້ອງ ຫັນໜ້າສູ່ອາຮາມທອງ ໂອ້ຍ ກຳຈັດຄວາມມົວໝອງ ຮູ້ປ່ອງແປ້ວຄວາມດີຮ້າຍ ຈຸດທີ່ໝາຍອັນໜັກແໜ້ນ ໃນຫ່ວງແຫ່ງຮີດຂອງເກົ່າ ຢ່າລືມຮີດໃຫ້ໝອງ ຢ່າລືມຄອງໃຫ້ເສົ້າ ຢ່າງນຳກົ້ນຜູ້ເຖົ້າມາບໍ່ການັ້ນເຮົາ ສັດທາເຮົາຜູ້ເພິ່ນມີຈົນມາກລົ້ນ ຄຶດເຫັນແດ່ຈັ່ງຫັ້ນ ເພນໄດ້ 5% ກໍຍັງດີ ຊື່ວ່າທຳບຸນນີ້ ຢ່າໄດ້ຫາດຂີ້ໄໝເຜົາຜານໃຈຈົນວາຍວອດ ຍາມເມືອມອດບໍ່ໄດ້ ຊິເຫຼືອໄວ້ແຕ່ເຖົ້າໄຟ. ອາດຕະມາເທດບອກໃຫ້ ຍ້ອນເປັນຫ່ວງດວງສະໝອນ ຈັນທະຈອນ ເຄີຍຮ່ວມຫວນຊວນສີໄລລາຕົນ ມະນຸດຊົນຊາວເສື້ອຊຸມແສງທຸກຊົນເຜົ່າ ເຮົາເປັນຊາວພຸດແລ້ວກະຄວນຕັ້ງວ່າຕໍ່ທານ ການທີ່ລົງວັດນີ້ມີມາກອານິສົງໃນຈິດໃຈທີ່ຄາຍສັບສົນ ກະຜ່ອນຄາຍຫາຍພົ້ນ ບໍ່ຕ້ອງສາລະວົນຫຍຸ້ງ ຄືລັງໄມ້ໃນບຸງ ເຊົາແລ້ວບໍ່ເຫັນເຮືອນ. ໂອ້ຍ ບໍ່ມີແນວຊິແປດເປື້ອນ ຫົວໃຈແຜ້ວນັ້ນຜ່ອງໃສ ວັດນີ້ຊິປອງໃຫ້ຮູ້ຮ້ອງ ຄຸນຄວາມດີເປັນທີ່ອີງພິງພາກ ຜູ້ຖືກມໍລະສຸມກູ້ຫ່ວງ ກ່ອນເຄີຍມົວເມົາຫຼິ້ນສິນທານ ບໍ່ຮູ້ຄ່າ ຄັນໄດ້ມາວັດແລ້ວ ຊິເຫັນຮູ້ຄູ່ສູ່ແນວ. ວັດນີ້ຄືໜ່ວຍແກ້ວ ຊິສ່ອງໃຫ້ເຫັນຄັກ ແຮວສອງມືພັກນັ້ນຖ່ອມຕົນໂຕເຂົ້າ ເຮົາເກີດເປັນຄົນແລ້ວ ຄວນຊິມີສິນຫ້າປະຈຳໃຈເອົາໄວ້ແນ່ ພໍເປັນເຄື່ອງຊ່ວຍແກ້ຍາມເຄື່ອງແຂນຂັບໜ່ວຍໃຈ ສິນຫ້ານີ້ຊ່ອຍໄດ້ໃຫ້ຮູ້ຮ່ວມກຳເວນ. ໂອ້ຍ ເປັນກົດເກນອົງສຳມາໂນພຸດໂທອົງລາມ ໃຜຜູ້ທຳເກີນຫ່ວງ ຫຼືທຳຕົນໃນລຳດວງ ຄົງຊິຫາຍລອດພົ້ນ ມານຫາຍສິ່ງບໍ່ດີ ບໍ່ແມ່ນສອນສັ່ງຊີ້ ຢາກບອກພວກສັດທາໂຍມ ໃຫ້ພາກັນລົງວັດ ຈັ່ງຊິຄວນເຫັນຮູ້ ເປີດປະຕູຫົວໃຈເຂົ້າ ບໍ່ເສຍຫາຍນັ້ນຈັກສິ່ງ ຈຳໄວ້ເດີ້. ຈຳໄວ້ເດີ້ ນີ້ຄືຄວາມເປັນຈິງ ສາສະດາສອນກ່າວອ້າງ. ແປງທາງຄືນສູ່ສະຫວັນນານາສະຖານ. ທາງເຂົ້າວັດບ້ານໂນນຄູ ຢູ່ບໍ່ໄກບໍ່ໄກ ຂຶ້ນຢູ່ກັບຫົວໃຈເດີ້ ແສນສະບາຍ ມີຄວາມສຸກນັ້ນແດ່ ເຮົາໄປພົ້ນ ເອີ້ນທຸກຄົນຜູ້ຍັງສາລະວົນຫຍຸ້ງ ຫູຕາມົວບໍ່ຮູ້ຄວາມ ວັດນັ້ນພ້ອມຢູ່ແລ້ວ ຂັດເກົາໃຫ້ທ່ານເປັ່ງສີ ທຸກດືມີ ຄັນເຈົ້າມີສິນຫ້າ ທາງວັດວາບໍ່ປະປ່ອຍ ແມ່ນຊິທຸກຮ້ອຍຊັ້ນ ຜົນບຸນນັ້ນບໍ່ປ່ອຍວາງ. ຄັນເຈົ້າໄດ້ຂີ່ຊ້າງ ກັ້ງຮົ່ມສາພະທົນ ໂອ້ຍ ຢ່າສຸໄລລືມຄຸນ ຜູ້ນຳດູນັ້ນພຽນລ້ຽງ ເວລາຢາກກິນເຂົ້າເຮັດຄໍຍາວ ຈັ່ງໜຸກເຈົ້າ ບາດວ່າກິນອີ່ມແລ້ວ ລົດຄໍສັ່ນຈັ່ງໜຸກເຂົ້າ ຈຳໄວ້ເດີພວກໝູ່ເຈົ້າ ເຂົ້າຫາບ່ອນຊິເຫັນສຸກ ເປີດກວ້າງຄວາມມອງທຸກ ອອກຈາກໃຈໄດ້ທັງສິ້ນ ວ່າແຕ່ສິນເປັນຜູ້ຕັ້ງໃຫ້ຄົນເຮົາໄດ້ໝັ້ນແກ່ນ ກະແສສຽງບັນທາຍ ສະບາຍທ້ອນ ຄູ່ສູ່ຄົນເດີ ສັດທາ ແນມເບິ່ງພວກຍາດໂຍມ ຜູ້ທີ່ວ່າຢູ່ແຍ້ມໆ ພີ່ນ້ອງນັ່ງຢູ່ທາງຫຼັງ ນີ້ລະສັງຂານ ໂອ້ຍ ຂອງມະນຸດຄວາມແນ່ນອນບໍ່ມີແລ້ວ ມີຕຶກແຖວເຮືອນຫຼາຍຊັ້ນ ຕາຍໄປບໍ່ໄດ້ຢູ່ ໂອ້ຍ ສິ່ງທີ່ໄດ້ມີແຕ່ນ້ຳໝາກພ້າວເຂົ້າຫົດໜ້າ ບັດຫາຕາຍ ຈັ່ງໄວ້ຍາດໂຍມທຸກເຂດຄ້າຍ ເຂົ້າມາສູ່ອາຣາມທອງ ໝ່ອງນັ້ນມີຂອງດີ ຊີ້ວິທີໃຫ້ເຮົາພົ້ນ ລວຍຫຼືຈົນບໍ່ມີຄົນຊິທຽບທ່ານ ພາກັນມາທຳທານ ເຂົ້າວັດວາຮັກສາສິນກິນທານ ພາວະນາພຳພ້ອມ ສັດທາເຈົ້າ ຈົ່ງຈະເລີນເດີ ຈະເລີນ ເດີ ນ້ຳມະລະກໍດີກວ່າ ບໍ່ມີບັນຫາ ນ້ຳ ອ້າວ ເທດໜຶ່ງກ່ອນ ໃຫ້ຍາດໂຍມໄດ້ຮັກວັດຮັກບ້ານ ເໝືອນດັ່ງບ້ານກໍຄືວັດ ວັດກໍຄືບ້ານເນາະ. ອັນນີ້ເປັນຂຽນກອນຂອງຫຼວງພໍ່ອະນຸສິດ ເພິ່ນຂຽນກອນໃຫ້ເທດ ໃຫ້ຍາດໂຍມເຂົ້າມາວັດໄປທຳບຸນເດີ ເໝືອນດັ່ງໃນມື້ນີ້ ໄດ້ມາວັດທຳບຸນທຳທານເນາະ. ອາຈານໃນນາມຕົວແທນຂອງຄະນະສົງ ຫຼືວ່າຍາດໂຍມຈາກຝັ່ງໄທ ກໍບໍ່ມີຫຍັງຊິຕອບບຸນແທນຄຸນ ມີແຕ່ຄວາມອວຍໄຊໃຫ້ພອນ ເປັນສຽງເທດສຽງທຳ ເພື່ອຕອບສະໜອງນ້ຳຈິດນ້ຳໃຈຂອງສັດທາຍາດໂຍມພໍ່ແມ່ພີ່ນ້ອງທຸກຄົນທີ່ໄດ້ມາທຳບຸນໃຫ້ທານໃນມື້ນີ້. ຂໍໃຫ້ທຸກທ່ານທຸກຄົນຢູ່ດີມີໂຊກ ຢູ່ດີມີໄຊ ສຸຂະພາບເຂັ້ມແຂງ ໃຫ້ຢູ່ດີມີແຮງ. ຟັງເທດຟັງທຳຂອງພະອາຈານແລ້ວ ກໍຂໍໃຫ້ມີຈິດໃຈເບີກບານສົດຊື່ນ ລື່ນເລີງທຸກອະນຸໃນຊີວິດຈິດໃຈ ຫຼືວ່າໃນໜ່ວຍຈິດໜ່ວຍໃຈ ໄດ້ຟັງເທດຟັງທຳແລ້ວ ກໍຂໍໃຫ້ພີ່ນ້ອງທຸກຜູ້ທຸກຄົນ ຢູ່ດີມີໂຊກ ມັ່ງມີສີສຸກ ມີທຳມະຄຸ້ມຄອງ ສິ່ງສັກສິດປົກປ້ອງເນາະ. ອາຈານ ກ່ອນຈະຈາກກັນໄປ ກະຂໍຝາກຄວາມຫ່ວງຄວາມໃຍ ຄວາມຄິດຮອດຄິດເຖິງຍາດໂຍມພີ່ນ້ອງທຸກຄົນທາງບ້ານໂນນຄູ ຂໍເປັນລູກໃນບ້ານ ເປັນບ້ານໃນສວນ ໂຍມພໍ່ໂຍມແມ່ເຊັ່ນດຽວກັນເດີ. ເອົາອວຍພອນໜ້ອຍໜຶ່ງເນາະ. ເປັນຈັ່ງໃດ ຟັງເທດກ່ອນທຳອິດລະມ່ວນບໍ່? ເທດອີກບໍ່? ລົງກ່ອນສາສະໜາ. ຄັນຜູ້ໃດເສຍເທດກໍມາແຖມສົມພານເດີ ຜູ້ໃດເສຍຄ່າໄຟຟ້າຊ່ອຍເພິ່ນເດີ. ເອົາ ຜູ້ມາແຖມສົມພານແລ້ວກໍແຖມອີກກໍບໍ່ເປັນຫຍັງ. ບັດນີ້ ເຢັນສະອອນມ່ວນແມ່ງ ແຫ່ງບຸນສົ່ງໄດ້ມາເຫັນ ເປັນບຸນຍາພະລາຫຼາຍ ຈຶ່ງໄດ້ມາພານພໍ ສົມພານໂຍ ພະລາໂຍ ມານຳສູ່ແລນາວຈອງ ໂອ້ຍ ເຮົາຢູ່ຄົນລະແຫ່ງຫ້ອງ ຍັງມາພໍ້ເຈົ້າພົບເຫັນ ກົດເກນບົ່ງບອກໄວ້ນຳຈົວຝູງສັດທາ ວາສະໜານຳພາຕັ້ງແຕ່ດົນຈົນຟັນເຟືອງ ຢູ່ຄົນເມືອງເນົາຄົນບ້ານ ສັນຍານໃຈໄດ້ພັນຜູກ ເອັຟຊີທຸກຖ້ວນໜ້າ ສາຕານາວໄດ້ຈອງເຖິງ ແມ່ນວ່າທາງສີເມືອງເຮືອນນາງບໍ່ສຳຄັນ ເຮົາໃກ້ກັນແຕ່ທາງກາຍ ດາດວງເຖິງນັ້ນຈົນໄດ້ ຄວາມຮັກແພງຜັກດັນໃຫ້ໜຸ່ມສາຍໃຍ ໜາວເຂົ້າໃສ່ ໂອ້ຍ ປຽບດັ່ງປູກດອກຮັກໄວ້ກາງໃຈເຈົ້າຄູ່ສູ່ຄົນ ດົນດົນໄດ້ພົບພໍ້ປີລະເທື່ອກະຍັງໄຄ ໂດດລະຄວາມອາໄລຫ່ວງໃຍໄດ້ລົງບາງ ຕ່າງໄດ້ພາກັນສ້າງກຸສົນທານທຳບຸນຮ່ວມໂຍມເອີຍ. ກວມນຳສ້າງບໍ່ແກ້ວກາງໃຈເຈົ້າວັດທຸກດວງ ເຖິງວ່າແມ່ນ້ຳກວ້າງຈົນສຸດຂີດຕະລິ່ງເຫັນເປັນຄວາມຈິງ ຄືຄວາມຈິງບໍ່ແອບອີງຫາຄວາມເວົ້າ ສຳເນົາຄາລົມດິນຕັດສິນກັນດ້ວຍຄວາມເຊື່ອ ເກືອລົດເຄັມຢູ່ແລ້ວແມ່ນແປງໄດ້ກະບໍ່ຫວານ ຄວາມຄຶດຮອດທຸກບ້ານທຸກໆຍາມເຄີຍປະສົບ ບໍ່ປະຈົບສໍພໍໜໍໝູດແດງໃຫ້ຕາຍຍ້ອນ ແສນໜາວອນ ຍາມຊິໄກສັດທາທ່ານບໍລິຂານບໍລິຈາກ ໄກທັງໄກຂາດຈຳໃຈ ຕ້ອງໄດ້ຫ່າງເມືອເດີ. ຈຶ່ງຢາກຂໍນໍສັ່ງໄວ້ ຢ່າໄດ້ຈາງຈືດຈ້ອຍຄືຫອຍໄຂ່ນັ້ນກໍພໍ ຂໍໃຫ້ທ່ານໄດ້ຄຶດພໍ້ ຂ່າວຟັງເທດກະແສສຽງ ບັດນີ້ເຫັນສົມຄວນຊິດ່ວນລາສັດທາທ່ານ ຂໍໃຫ້ບານເບີຍໜ້າ ຢ່າມີຄວາມທຸກໂສກ ໂລກກະຢ່າເຫັນເວນ ກະຢ່າຕ້ອງຄວາມໝອງເສົ້າ ເຈົ້າຢ່າມີ ແນວໃດດີໄດ້ເຂົ້າ ທັງເງິນທອງແລະແບ່ງບາດ ຢ່າໄດ້ຂາດ ຂໍໃຫ້ລຸລາບໄດ້ສົມໃຈທ່ານສູ່ປະການ ສຸດສາທຸກແສນສະທ້ານນັ້ນໄວ້ວັນໃນດວງແດ ແຕ່ກະຍັງຝັງໃຈ ເພາະຫ່ວງໃຍອາໄລເຈົ້າ ຫາກບຸນເຮົາມີຄາວໜ້າ ຄົງໄດ້ມາຢ້ຽມກັນໃໝ່. ໂອ້ຍ ທຸກປານໃດຈະຕ້ອງໝຸ່ນ ຈົນປານໃດຈະຕ້ອງພາ ເພື່ອໄດ້ມາພົບພໍ້ໜ້າສັດທາທ່ານ ນັບວ່າບຸນ ຄວນເຄີຍສ້າງຄວາມໄວ້ ຄວາມເຄີຍສ້າງຢ່າລືມດົງ ຈົ່ງໝັ້ນຄົງຖາວອນ ສຸນິລັນດອນສັນຍາໄວ້ ບໍ່ເລີຍໄດ້ລະຖິ້ມຜັກການຈອງຢູ່ກາງທົ່ງ ບໍ່ເຄີຍຫຼົງແກງໜໍ່ໄມ້ທີ່ເຄີຍໄດ້ວ່າຮ່ວມພາ ເອົາໄວ້ໂອກາດໜ້າ ເອົາໄວ້ໂອກາດໜ້າ ຟ້າສົ່ງຝົນອຳນວຍດ້ວຍວາຈາ ຂໍຢືນຢັດຈົ່ງວັດກັນດ້ວຍໃຈຕ່າງ ຄວາມຫວັງມີບໍ່ໝາຍໝາງ ບໍ່ມີທາງຊິລືມງ່າຍ ຕໍ່ໃຫ້ໂລກນີ້ຫງາຍ ຫຼືດິນຊາຍຍັງບໍ່ປີ້ນ ບໍ່ມີສິ້ນຫ່ວງອາໄລ ແມ່ນວ່າໄກໃນມື້ນີ້ ທຸກພື້ນທີ່ຂອງຫົວໃຈ. ໂອ້ຍ ມອບໃຫ້ສັດທາໂຍມຄອຍຖະໜອມຮັກສາໄວ້ ສັນຍາໃຈຍັງຄົງໝັ້ນ ບໍ່ມີພັນປີ້ນໄປ ນີ້ຄືຄວາມຈິງໃຈຂອງອາດຕະມາພະອາຈານ ນັນທະນາກອນ ສຸທຳມະໂກສານ ບໍ່ມີວັນຊິລືມງ່າຍ ຈົນວ່າໝົດມອດມຽນ ບໍ່ມີມື້ວ່າຊິລືມເດີ ສັດທາເອີຍ ເດີ. ເອົາ ກ່ອນຊິໂຈະບົດບາດ ພອນຊິສົ່ງສະໜອງໂຍມ ຂໍໃຫ້ມີຄວາມສຸກທຸກຢ່າມີມາຕ້ອງ ຂໍຂອບຄຸນເດີໂຍມເຈົ້າສັດທາຜູ້ຟັງເລື່ອງ ຂໍໃຫ້ສົມມາດມຸ່ງໃນໃຈເຈົ້າຄູ່ສູ່ແນວ ຈັ່ງວ່າສາທຸ ສາທຸ ສາທຸເດີ. ອາຍຸວັດທະໂກ ຊີວິດໂຍມໃຫ້ລາບລື່ນ ມີອາຍຸຍືນນານ ທະນະວັດທະໂກ ທະນະສານສົມບັດຢ່າຂາດແຄນໃຫ້ມີມາກ ສິລິວັດທະໂກ ສິລິຍັງຄົງໝັ້ນເປັນມົງຄົນອັນລ້ຳເລີດ ຍັດສະວັດທະໂກ ຍົດຈົ່ງເກີດແກ່ເຈົ້ານັ້ນຄົງຟ້າກຽດກະຈວນ ພະລະວັດທະໂກ ພະລັງຫຼາຍບໍ່ເລືອດຮ້ອນໃຫ້ເໝືອນດັ່ງໄພສານ ວັນນະວັດທະໂກ ສີສັນປານເທວະເທບພະດາແສນສານ ສຸຂະວັດທະໂກ ປະສົບສັນໂຊກລາບ ສຸກອຸລາບານເບີກ ບໍລະບວນຄົບຖ້ວນ ຄວນຊິເອີ້ນເຈົ້າຊ່າງລາ ວ່າຈາກກ່ອນເດີ. ຕອນນີ້ເປັນເວລາບ່າຍໂມງໜຶ່ງພີ່ນ້ອງ ສຳເລັດເປັນທີ່ຮຽບຮ້ອຍສຳລັບງານບຸນຜ້າປ່າວັດບ້ານໂນນຄູ ແຂກກັບເມືອໝົດລະ ທິບກໍຈຶ່ງໄດ້ເດີນທາງກັບມາເຮືອນພີ່ນ້ອງ. ພໍດີວ່າມີພະອາຈານນັນທະກອນ ເຊິ່ງທິບກໍເປັນ FC ເພິ່ນ ຕິດຕາມຜົນງານເພິ່ນມາຕັ້ງແຕ່ຕອນທີ່ບໍລິສັດຊານບຸນໄຊໄດ້ແນະນຳໃຫ້ຮູ້ຈັກແລ້ວແຫຼະພີ່ນ້ອງ. ກະໄດ້ນຳໃຊ້ສຽງເພິ່ນແດ່ມາໃສ່ໃນຄລິບ ກະຫຼາຍຄລິບເຕີບ ມັກ ແລ້ວກະຕິດຕາມເພິ່ນເນາະ ເພາະວ່າເພິ່ນແດ່ມ່ວນໆ ຟັງແລ້ວກະເພີນໆຫັ້ນນະພີ່ນ້ອງ. ບໍ່ໄດ້ຄິດເລີຍວ່າເພິ່ນຊິເດີນທາງມາຮອດບ້ານໂນນຄູເດ້ພີ່ນ້ອງ. ທີ່ຈິງນະເພິ່ນມາຫຼາຍເທື່ອແລ້ວເດ້ນີ້ ແຕ່ວ່າທິບບໍ່ໄດ້ຮູ້ຈັກ. ເພິ່ນກະນຳຜ້າປ່າມາທອດຖວາຍຢູ່ທີ່ວັດບ້ານໂນນຄູ ລວມໆແລ້ວໄດ້ເງິນທັງໝົດຄືຈັ່ງວ່າ 165,569 ບາດ ປະມານນີ້ແຫຼະພີ່ນ້ອງ. ແລ້ວກະມີເງິນກີບບໍ່ເທົ່າໃດຫັ້ນນະ ກະມີລູກສິດລູກຫາ ຫຼືວ່າຍາດໂຍມ ສັດທາຍາດໂຍມຂອງເພິ່ນຈາກຝັ່ງໄທມານຳ ບໍ່ວ່າຈະເປັນພີ່ນ້ອງທາງໄຊຍະພູມ, ຮ້ອຍເອັດ, ສະລະບູລີ ແລ້ວກະກຸງເທບ ທີ່ວ່າໄດ້ເດີນທາງມາໃນຄັ້ງນີ້ນຳພີ່ນ້ອງ. ຫຼັງຈາກເສັດສິ້ນພາລະກິດແລ້ວ ສ່ວນໜຶ່ງກະກັບບ້ານ ອີກສ່ວນໜຶ່ງກະເດີນທາງໄປທາງທ່າແຂກຕໍ່ ແລ້ວກະຈັ່ງຊິເດີນທາງເຂົ້າໄທ. ຂໍໃຫ້ເພິ່ນເດີນທາງຕະຫຼອດປອດໄພ ແລ້ວກະກາບອະນຸໂມທະນາບຸນ ແລ້ວກະຂອບຄຸນຫຼາຍໆ ທີ່ໄດ້ນຳຜ້າປ່າມາທອດຖວາຍຢູ່ທີ່ວັດບ້ານເຮົາ. ຂໍໃຫ້ພີ່ນ້ອງສຸກກາຍສຸກໃຈ ມີສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ຄິດສິ່ງໃດກໍຂໍໃຫ້ສົມປາດຖະໜາເດີພີ່ນ້ອງ ເດີນທາງຕະຫຼອດປອດໄພ. ຂອບບຸນຂອບຄຸນຫຼາຍໆ ຫວັງວ່າໂອກາດຕໍ່ໄປກໍຊິມີໂອກາດທຳບຸນກັບພໍ່ແມ່ພີ່ນ້ອງຝັ່ງໄທ ແລ້ວກະທາງເມກາອີກ ໂດຍສະເພາະກໍຄືພະອາຈານນັນທະກອນ ທີ່ວ່າທີ່ເປັນ FC ເຊິ່ງຕອນທີ່ເຫັນເພິ່ນ ແລ້ວກະໄດ້ໄປເຈີຕົວຈິງນະພີ່ນ້ອງ ທີ່ຕື່ນເຕັ້ນແຮງໆ ຍິ້ມຈົນບໍ່ຮຸບເນາະ. ເວລາທີ່ FC ມາເຈີທິບ ຫຼືວ່າເຈີຢູທູບເບີ ຄວາມຮູ້ສຶກກໍຄືຊິແບບດຽວກັນ ວ່າບໍ່ແມ່ນ້ອງນິວເນາະ? ມັນເປັນຄວາມຮູ້ສຶກທີ່ແບບ ເປັນແບບໃດເນາະ ແບບວ່າດີໃຈ ປື້ມປີຕິຍິນດີຫັ້ນນະພີ່ນ້ອງ ທີ່ແບບຄົນທີ່ເຮົາຕິດຕາມ ຫຼືວ່າຄົນທີ່ເຮົາບໍ່ຄິດວ່າຊິໄດ້ເຈີ ບັງເອີນມາເຈີກັນໂດຍທີ່ແບບບໍ່ໄດ້ນັດໝາຍ ແລ້ວກໍບໍ່ໄດ້ຮູ້ລ່ວງໜ້ານະ. ກະຂາດຕົກບົກຜ່ອງຈັ່ງໃດກະຂໍໂທດຂໍອະໄພຫຼາຍເດີ ທາງທີ່ຕ້ອນຮັບຕ້ອນຫຍັງບໍ່ສະດວກສະບາຍເທົ່າທີ່ຄວນຫັ້ນນະ. ແຕ່ກະຂອບຄຸນ ຂອບຄຸນຫຼາຍໆ ເປັນຜ້າປ່າສາມັກຄີ ພີ່ນ້ອງໄທລາວ ລາວໄທຂອງພວກເຮົາ. ສຳລັບຄລິບນີ້ຖືວ່າຊິຈົບໄວ້ພຽງເທົ່ານີ້ພີ່ນ້ອງ. ບໍ່ທັນໄດ້ນອນເລີຍ ຕັ້ງແຕ່ໄປເບິ່ງໝໍລຳເລື່ອງມື້ຄືນນີ້. ຊິຂໍໂຕພັກຜ່ອນກ່ອນເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ. ລືມບອກ ອັນນີ້ກະພີ່ນ້ອງຝັ່ງໄທເພິ່ນໃສ່ໃຫ້ເດ້ນີ້ພີ່ນ້ອງ. ເພິ່ນວ່າຮັກແພງກັນໄວ້ເດ້ ເພິ່ນມາໃສ່ໃຫ້. ມີຄວາມໝາຍວ່າຈັ່ງໃດກໍບໍ່ຮູ້.